ສະບາຍດີທຸກຄົນ. ມີຄົນຖາມປຸກກີ້ເຂົ້າມາວ່າ ບໍ່ເຫັນປຸກກີ້ອັບເດດສິນຄ້າແລ້ວ, ຊ່ວງນີ້ເປັນອີ່ຫຍັງຄືວ່າບໍ່ໄດ້ອັບເດດ, ບໍ່ໄດ້ຂາຍແລ້ວຫວາ? ຄວາມຈິງແລ້ວກະຄືເຮົາກະຍັງຂາຍປົກກະຕິເນາະ, ແລ້ວກະຍັງສົ່ງປົກກະຕິ, ພຽງແຕ່ວ່າຊ່ວງນີ້ຫັ້ນນະ ເວລາເຮົາລົງ ມັນຈະແບນເຮົາຕະຫຼອດ. ລົງຄລິບຫຍັງມັນກໍຈະແບນເຮົາຕະຫຼອດ ທີ່ມັນມີສິນຄ້ານະ ແບບບາງຄລິບກໍລອດ ບາງຄລິບກໍບໍ່ລອດ. ແລ້ວຕອນນີ້ຫັ້ນນະ ຕິກຕັອກຂອງເຮົາຫັ້ນນະ ມັນຕິດແດງ ມັນຕິດເຕືອນກໍຄືພ້ອມປິວ. ສະນັ້ນເຮົາກໍເລີຍພະຍາຍາມແບບເພົາໆລົງ ແລ້ວກໍພະຍາຍາມລົງແບບຊອບໆ. ປຸກກີ້ຢາກຈະລົບກວນໃຫ້ທັກແຊັດເຂົ້າໄປທີ່ເບີ 5994116 ເອົາເດີທຸກຄົນເດີ. ແລ້ວປຸກກີ້ກໍຈະສົ່ງລາຍລະອຽດໃຫ້ ຫຼືວ່າຢາກຈະຖາມອີ່ຫຍັງ ຢາກຈະຮູ້ໂປຣໂມຊັນອີ່ຫຍັງ ກໍສາມາດທັກເຂົ້າໄປຖາມໄດ້ເນາະ. ແຕ່ວ່າເລື່ອງການອັບເດດທາງຕິກຕັອກກໍຄື ເຮົາບໍ່ກ້າອັບເດດຫຼາຍເນາະ ເພາະວ່າເຮົາຢ້ານຊ່ອງເຮົາປິວ. ແລ້ວໃຜທີ່ສົນໃຈກໍຢ່າລືມກໍແລ້ວກັນເດີທຸກຄົນເດີ. ປຸກກີ້ສະລິນ ຕົວນີ້ຊ່ວຍໃນເລື່ອງລະບົບຂັບຖ່າຍເນາະ ເຮັດໃຫ້ຂັບຖ່າຍສະດວກ. ສຳລັບໃຜທີ່ມັກກິນຈຸກກິນຈິກ ມັກກິນຕະຫຼອດ ອົດກິນບໍ່ໄດ້ ຢຸດກິນບໍ່ໄດ້ ກໍຈັດຕົວນີ້ໄປເລີຍ ດີທັອກໄປເລີຍເນາະ. ແລ້ວຕົວທີສອງກໍຄື ຄິກໂກໂກ້ ສຳລັບຄົນທີ່ມັກກິນຈຸກຈິກ ກິນຕົວນີ້ເຂົ້າໄປກໍຈະຊ່ວຍໃຫ້ອີ່ມດົນ. ໃຜທີ່ນອນເດິກ ເຮັດວຽກເດິກ ກໍຈັດຕົວນີ້ໄປເລີຍເນາະ ທົດແທນມື້ອາຫານໄດ້ດີ. ແລ້ວຖ້າເຮົາກິນສອງໂຕນີ້ຄູ່ກັນໄປໃນໄລຍະຍາວ ຈະເຮັດໃຫ້ເຮົານະກິນໜ້ອຍລົງ, ບໍ່ຢາກກິນຈຸກກິນຈິກຄືເກົ່າ, ຄືມັນຈະເປັນໄປແບບອັດຕະໂນມັດຫັ້ນນະ. ບໍ່ໜ້າເຊື່ອກະຕ້ອງເຊື່ອໃດ໋ ເພາະວ່າອັນນີ້ນະ ແມ່ນເຮົາພິສູດດ້ວຍໂຕເຮົາເອງ. ທີ່ສຳຄັນກໍຄື ເຮົາຮູ້ສຶກວ່າເຮົາຈະບໍ່ຢາກກິນຂອງຫວານ. ຕອນນີ້ນະ ຂອງໂປດປຸກກີ້ນະ ທີ່ເປັນຊັອກໂກແລັດຫັ້ນນະ ປຸກກີ້ກໍບໍ່ກິນເລີຍ. ແບບວ່າ ກໍບໍ່ແມ່ນວ່າບໍ່ກິນເລີຍດອກ ແຕ່ແບບຮູ້ສຶກວ່າບໍ່ໄດ້ຢາກຂະໜາດນັ້ນ ທັງໆທີ່ມັນເປັນຂອງໂປດໃດ໋. ເດີທຸກຄົນເດີ ຝາກໄວ້ກັນແລ້ວກັນເດີ. ປຸກກີ້ສະລິນ ແລະ ຊິກໂກໂກ້ ສຳລັບໃຜທີ່ຊື້ ປຸກກີ້ແນະນຳໃຫ້ຊື້ຄູ່ກັນເດີ. ດີແຮງ ເລີດແຮງ. ບາຍບາຍ.